ກໍຄືສອງເອື້ອຍນ້ອງບໍ່? ໂດຍ. ນະ ກໍຖືວ່າຍັງບໍ່ມີຄູ່ສອງຄົນເລີຍ ຫຼືວ່າມີໄວ້ລະ ເລັງໄວ້ລະ? ບໍ່ ຍັງ. ເອົາ ກາບທັກທາຍ ແລ້ວກໍສະບາຍດີໝົດທຸກຜູ້ທຸກຄົນນະ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານເຊັ່ນເກົ່າເຊັ່ນເດີມທຸກຄົນເດີ. ຕອນນີ້ກໍກຳລັງຢູ່ບ້ານເທີມໃຫຍ່ນະ ກໍວ່າມາຫາຜູ້ອັນນັ້ນແຫຼະ ວ່າຊະ ຄົນດັງກໍແມ່ນວ່າຊະ ກໍຄືເປັນນີ້ແຫຼະນ້ອງໆ. ເອົາ ສະບາຍດີ. ຊື່ແນວໃດກໍ? ຮະ? ພອນຄຳ. ພອນຄຳ. ອໍ ສາວພອນຄຳ. ອັນນ່າ ເຈົ້າເອົາດູ ເອົາອີກສອງຕຸກ ເອົານ້ຳສົ້ມ ເຈົ້າຊິເອົາຫຍັງກໍໄດ້ ເອົາໃຫ້ເຈົ້າເດີ. ແລ້ວກໍເອົາໃຫ້ນ້ອງພອນອີກຂວດໜຶ່ງ ກໍຄືມາອຸດໜູນນ້ອງ. ຮະ? ເອົາ ອັນນີ້ຮ້ານເພິ່ນເດີທຸກຄົນເດີ ກໍຄືທີມງານບ່າວຕຽງທອງນະ ກໍຖືວ່າອຸປະຖຳຕາມເຮົາເບິ່ງຄລິບບ່າວຕຽງວ່າຊັ້ນ. ໂອ້ ຂາຍໄດ້ດີຢູ່ເນາະ ແຕ່ລະມື້ເນາະ. ເດ້ ສາວພອນຄຳ ບໍ່ມີຄົນຢູ່. ອໍ ຕອນແລງໆ ໄປແລ້ວເນາະ. ຈະໄປເຮັດໄຮ່ເຮັດສວນ. ເຈົ້າໄດ້ ຈະບໍ່ໄດ້ໄປບໍ່ມື້ນີ້? ມີແຕ່ຄົນບໍ່ສະບາຍ. ອ້າວ ເປັນໄຂ້. ໂດຍ. ອ້າວ ຜູ້ສາວກໍໄຂ້ບັດນີ້ ຜູ້ສາວກໍໄຂ້ກັນເນາະ ຢ້ານວ່າມີແຕ່ຜູ້ບ່າວໄຂ້. ບໍ່ຈັກຖອນເງິນ. ເຈົ້າບໍ່ຈັກອີ່ຫຼີເນາະ. ໄປ 50 ລາວບໍ່ຈັກຖອນເງິນທຸກຄົນເນາະ. ລາວບໍ່ໄດ້ເຮັດເອົາທຸກຄົນເອີຍ ເບິ່ງພວກ ງາມເນາະ. ຍັງບໍ່ມີຄູ່ມີແຟນບໍ່? ຮະ? ລາວຢາກເບິ່ງເງິນ ເອົາໃຫ້ລາວຖອນກ່ອນທຸກຄົນເອີຍ ລາວຍັງສັບສົນ. ໃຫ້ລາວຖອນເງິນ. ເອົາ ດຽວເຮົາກໍຊິມາທາງພີ້. ເອົາ ສະບາຍດີ ສະບາຍດີ. ພໍ່ແມ່ເນາະນີ້ເນາະ. ໂອ້ ບໍ່ໄດ້ໄປໄຮ່ໄປສວນບໍ່ບັດນີ້? ໄຂ່. ເອົາ ໂດຍ ໂດຍ ໂດຍ. ໂອ້ ຂ້ອຍກໍເບິ່ງແຕ່ໃນຄລິບບ່າວຕຽງ ບໍ່ເຫັນຕົວຈິງບັດນີ້. ອັນນີ້ພໍ່ຂອງນ້ອງ ນ້ອງຫຍັງກໍ ນ້ອງພອນບໍ່? ແມ່ນ. ພອນວິໄລບໍ່ຊື່ລາວ? ຊື່ພອນແນວໃດກໍ? ພອນຄຳ ພອນຄຳ. ສາວພອນຄຳ. ເອົ້າ ອັນນີ້ກໍໄຂ້ບໍ່ນີ້? ອໍ ໄຂ້ແລ້ວພີ້. ໂດຍ ໂດຍ ເອົາ ສະບາຍດີ. ເອົ້າ ມາມື້ນີ້ໄຂ້ເດີທຸກຄົນເດີ. ອັນນີ້ອັນສາວຫຍັງກໍລືມລະ ພອນຄຳ. ອັນນີ້ລາພອນ. ສາວລາພອນເນາະ. ແບບພອນຄຳກັບລາພອນ ທຸກຄົນເບິ່ງ ລາວບໍ່ສະບາຍໄປສັງ. ເອົາ ຢາກເອົາອັນນັ້ນ ເຄື່ອງກິນເອົາມາດູ ເຈົ້າຢາກຫຍັງຂ້ອຍຊິຈ່າຍໃຫ້. ເອົາ ອຸດໜູນເພິ່ນ ທຸກຄົນເອີຍ ມາມື້ນີ້ ມາ. ຮະ? ໂດຍ ໂດຍ ອັນນີ້ແມ່ລາວ ທຸກຄົນເອີຍ. ແມ່ສາວພອນຄຳ. ໂດຍ ໄປເອົາດູ ໄປເອົາມາອີກຈັກສອງສາມອັນກໍໄດ້. ເອົາ ອັນນັ້ນລູກໃຜອັນນີ້? ຜູ້ນ້ອຍນີ້ ຫຼານບໍ່? ຢ້ານວ່າລູກຜູ້ນອນນີ້. ລູກຜູ້ຢູ່ໃນຮ້ານຫັ້ນ. ເອົາ ໄດ້ລູກແລ້ວ. ຜົວໄປທາງໃດມື້ນີ້? ລາວປະເດີ. ລາວປະແຕ່ດົນແລ້ວ. ແມ່ນ ລາວບໍ່ແຈ້ງເລີຍ. ນັ້ນນະ. ບໍ່ຮູ້ໄດ້ວ່າລາວມີລູກນີ້ໄດ້ທຸກຄົນ. ລາວບໍ່ໄດ້ແຕ່ງເລີຍ. ເອົາບ້ານໃດຫະ? ບ້ານໃໝ່ໂພສີ. ເອີຍ ບ້ານໃໝ່ໂພສີ. ຖືວ່າປະກັນແຕ່ດົນແລ້ວບໍ່? ນັ້ນລະ. ຈັກພັນນະ ລວມໝົດໂດຫັ້ນ ເປັນບໍ່? ຮະ? ລວມໝົດໂດຈັກພັນນີ້ ທັງຂອງຂ້ອຍນີ້. 12 ເນາະ. ນະ ບວກໄປ. ນັ້ນເດ້ ເຮັດໃດຊິຂາຍເຄື່ອງໄດ້ອັນນີ້? ໂອ້ຍ ບໍ່ແມ່ນຫຼຸບຄູ່ມື້ບໍ່ນີ້? ໂອ້ຍ ສົງໄສຫຼຸບຄູ່ມື້ແລ້ວທຸກຄົນເອີຍ ເປັນແນວນີ້. ຍັງໄລ່ລວມໂລດ. ອ້າວ 27,000 ບໍ່ ລວມໝົດ? ເອົາກັນເລີຍເພິ່ນ 27,000. ລູກຊາຍຫຼືລູກສາວອັນນີ້? ລູກຊາຍ. ບໍ່ໄດ້ໄປໃສເນາະ ມື້ນີ້ເນາະ ພາກັນຢູ່ເປັນໄຂ້. ໄຂ້ຈັກມື້ແລ້ວ? ສອງສາມມື້ແລ້ວ. ສອງສາມມື້ແລ້ວວ່າຊັ້ນ. ເບິ່ງ ວານນີ້ໃຫ້ປາກ. ມື້ນີ້ໄຂ້ແດ່. ລູກກໍໄຂ້ຄືກັນອີກ. ໄຂ້ໝົດ. ຈັກເທົ່າໃດ. ເອົາ ບັດນີ້ເອົາ ເອົາໄວ້ຕໍ່ປະທານໜຶ່ງ. ບໍ່ເປັນທອນເງິນເນາະເຈົ້າເນາະ. ເປັນ ແນ່ ໄດ້ລູກຊາຍຜູ້ໜຶ່ງພະຍາຍາມ. ຍັງບໍ່ມີແຜນຊິໄດ້ຜົວໃໝ່ເດ້ ຍັງຕິໂຕນີ້ ວ່າເພິ່ນປູມລູກ ຍັງບໍ່ມີໃຜມັກ. ບໍ່ແມ່ນເລືອກບໍ່? ຈະມາເອົາ ຢ້ານວ່າເລືອກ ບໍ່ແມ່ນເນາະ. ມີຜູ້ແຊັດຫາຢູ່ບໍ່ຄູ່ມື້ນີ້? ບໍ່ໄດ້ຫຼິ້ນໂທລະສັບ ບໍ່ຫຼິ້ນໂທລະສັບ. ເອົາແລ້ວເດ້ ບໍ່ມີສັນຍານໃນບ້ານ. ອໍ ບໍ່ມີສັນຍານເນາະ. ຖ້າອອກແບບທາງໜ້າໄດ້ຢູ່. ປາໂຕ ຄຳໄຊຫຼັກຫຍັງຢູ່ນີ້? ຫຼັກ 9 ຫຼັກ 5? ຫຼັກ 9. ເພິ່ນນີ້ແມ່ນເນາະ ສາວລາພອນແມ່ນບໍ່ນີ້? ອໍ ອັນນີ້ສາວພອນຄຳ. ອ້າຍກໍເຫັນອັນນັ້ນ ເບິ່ງຄລິບເບົາຕຽງ. ທີມງານກໍບໍ່ໄດ້ມາຫາບໍ່ຊ່ວງນີ້? ບໍ່ໄດ້ມາ. ວຽກ ສອງສາມມື້ແລ້ວ ລາວມາເທື່ອໜຶ່ງ. ກໍຄືວຽກເຂົາກໍຫຼາຍເນາະ ໄປບ່ອນນັ້ນແດ່ບ່ອນນີ້ແດ່ ກໍພໍໆກັນກັບພວກອ້າຍເພື່ອນນະ ເຈີດນັ້ນເຈີດນີ້. ນະ ເອົາຕໍ່ໄປນີ້ ອັນນີ້ລູກເນາະ ຫາເດ້ ເຮັດຫຍັງຫັ້ນນະ? ຫຼິ້ນໂທລະສັບ. ໂທລະສັບໃຜ? ຂອງລູກ? ຂອງເຈົ້າຫັ້ນເດ້ ບັດນີ້ວ່າບໍ່ມີເນາະ. ມີແຕ່ບໍ່ໄດ້ເອົາ. ມີບໍ່ໄດ້ອອກແຕ່ເຖິງ. ໂອ້ຍ ອໍ ອັນນີ້ຜູ້ໃຫຍ່ໃຈດີເພິ່ນຊື້ໃຫ້. ເອົາເດ້ ຄືວ່າໄດ້ລົດຢູ່ບໍ່? ເອົາລົດຜູ້ລະຄັນບໍ່? ອັນ ໂອ້ ເວັບໃໝ່ຢ່າງດີບັດນີ້ ຫ້ອງນ້ຳກໍໄດ້. ຮະ? ບໍ່ແມ່ນບໍ່? ເວັບຫຍັງຊະ? ໂອ້ ໂອ້ ໂອເຄແລ້ວອັນນີ້ກະ ສ່ຳຊິຂີ່. ແລ້ວພວກນ້ອງນະຄັບ ກໍເປັນບໍ່? ເປັນບໍ່ຄັບ? ເປັນກະບໍ່ຢາກເປັນຫຼາຍ. ເປັນໜ້ອຍໜຶ່ງ. ໄປເມືອງໄດ້ຂັບໄປຫຼືບໍ່? ອອກນອກຍັງບໍ່ໄດ້. ອໍ ຂັບແຕ່ເຮືອນນີ້ກ່ອນ. ອອກໄຮ່ອັນໃດ. ບໍ່ໄດ້ຊົນກົກໄມ້ຫຍັງຕິເນາະ. ຢ້ານວ່າປະລອກມັນກໍກົກໄມ້. ເອົາອີກແລ້ວ. ປີນບໍ່? ປາດ ຫງາຍທ້ອງເລີຍ. ເຈົ້າຢູ່ລຸ່ມບໍ່? ປາເນາະ ເຮັດນຳບໍ່ໄດ້ເນາະ. ປາໂທ້ ປາໂທ້ ສະແດງວ່າເຈັບໜັກເຕີບ. ບໍ່ ໄດ້ລົດອີກກັບແນວໜຶ່ງອີກເນາະ ບັດນີ້. ໂອ້ ບັດນີ້ຂັບ ໄດ້ລົດ ເກັ່ງເລີຍຕິ. ໃຄແນ່ ມັນຊື້ເຄື່ອງໜັກໄດ້. ຊື້ເຄື່ອງມາຂາຍນີ້. ໂອ້ ໄດ້ຂາຍດີຢູ່ເນາະ ແຕ່ລະມື້ນີ້. ຄືວ່າມີນ້ຳປັ່ນຊ່ວງໜຶ່ງ ຍົກເລີກແລ້ວບໍ່ໂຕນະ? ເຫັນບ່າວຫຍັງກໍ ເຫັນບ່າວຫຍັງກໍຊິມເບິ່ງໃນຄລິບບ່າວນີ້ ລືມແລ້ວນະ ນ້ອງເວົ້າຕຽງຫັ້ນ. ອໍ ບ່າວລີ ບ່າວລີ ບ່າວລີ. ເຫັນລາວຊິມຢູ່ ກໍເບິ່ງ ໂອ້ ວ່າເທື່ອໜ້າເດີ ມີເວລາຊິໄປຊິມ. ຍົກເລີກເລີຍບັດນີ້. ໂດຍ. ອໍ ຖ້າຊື້ມານຳກ່ອນປະມານມື້ໜຶ່ງ ເປື່ອຍໝົດ ສອບໜຶ່ງກໍຈົນໝົດມື້. ອໍ ເພື່ອຄົນຊິມາ ສອງມື້ກໍມີຄົນຊື້. ມັນກໍຫຼົບແລ້ວເນາະ. ໂດຍ. ມັນກໍເປື່ ຖິ້ມແລ້ວ ມີຄົນມາຊື້ເດ້. ສ່ວນຫຼາຍທາງບ້ານເຂົາຈະບໍ່ຄ່ອຍກິນນ້ຳປັ່ນເລີຍ. ໂອ້ ເຂົາບໍ່ຄ່ອຍມັກວ່າຢ່າ. ໂດຍ ເຈົ້າລອງເຮັດແນວອື່ນ ເຮັດເຝີ ເຮັດເຂົ້າປຽກເບິ່ງດູນີ້. ຮ້ານລາຄາແພງກໍແຕກໄດ້. ເອີ ເວົ້າງ່າຍໆວ່າ ແບບເຂົາກໍບໍ່ຄ່ອຍມີລາຍໄດ້ເນາະ. ເຮົາຊິຂາຍແພງກໍເຂົາບໍ່ຊື້ບາດນີ້ ຊິຂາຍຖືກກໍຫຼົບເນາະ ຫຼົບທຶນເຮົາຫັ້ນນະ. ບັດ 5,000 ເຮົາບັດຫຼົບໄປອີກແລ້ວບາດນີ້ ເຄື່ອງປຸງແຕ່ລະຢ່າງບາດນີ້. ລົງທຶນກໍບໍ່ໄດ້ຊ້ຳ. ຍາກເນາະ ວ່າຊະ. ຂາຍຈອກ 5,000 ນັ້ນມີຄົນຊື້ຢູ່. ອໍ ຈອກຫ້າ ກໍຈອກ 10 ແລ້ວບໍ່ມີແລ້ວວ່າຊະ. ກໍຄືສອງເອື້ອຍນ້ອງບໍ່? ໂດຍ. ເອີ ນະ ກໍຖືວ່າຍັງບໍ່ມີຄູ່ສອງຄົນເລີຍ ຫຼືວ່າມີໄວ້ລະ ເລັງໄວ້ລະ? ບໍ່. ຮະ ຍັງ. ເອີ ໃຜຊິເອົາ? ເອີ ແຕ່ວ່າເຖົ້າແລ້ວ. ເຂົາເວົ້າຫັ້ນໃດ. ໂອ້ຍ ຍັງດອກອັນນີ້. ເອີ ບັດ 15 14 ອັນ ຍັງນ້ອຍ ເຖົ້າແລ້ວ. ເອີ ແນວນັ້ນບໍ່? ໂອ້ ໃນເມືອງນີ້ຍັງແຫຼະຊ່ຳນີ້ນະ. ເອີ ນ້ອຍຫຼາຍກໍສ້າງຄອບສ້າງຄົວຍາກເດ້ເນາະ ເຮັດວຽກບໍ່ເປັນວ່າຊະ. ອັນນີ້ຈັກປີກໍເຈົ້ານີ້? 21 ປີ. 21 ປີ. ອັນນັ້ນເດ້ 20 23. 23. ເອີ ເດ້ ລື່ນກັນໜ້ອຍໜຶ່ງ ກໍຍັງນ້ອຍຢູ່ແຫຼະຊ່ຳນີ້ ຍັງບໍ່ໄດ້ເຖົ້າດອກວ່າຊະ. ບ້ານນອກກໍຈະວ່າເຖົ້າເລີຍ. ບັດລຸ້ນເຈົ້າໄດ້ຜົວໝົດແລ້ວບໍ່ຢູ່ນີ້? ໄດ້ໝົດແລ້ວ. ແນ່ ເນາະ. ບັດລຸ້ນນ້ອງກໍຍັງ ເອີ ໝົດແລ້ວເນາະ. ຜູ້ສາວໃນບ້ານນີ້ຍັງຫຼາຍບໍ່? ເຂົາເຈົ້າໄປເຮັດວຽກໝົດເດ້. ໄປວຽງ. ເອີ ໄປວຽງ ໄປເຮັດງານຢູ່ໄທແດ່ບໍ່? ໂດຍ. ຢູ່ໄທກໍມີເນາະ ມັນກໍຫຼາຍເນາະ ສ່ວນຫຼາຍກໍບໍ່ໄດ້ຢູ່ບ້ານເນາະ ບ້ານໃດກໍໄປເຮັດງານວ່າຊະ. ກິນອາຫານຫຍັງຕອນທ່ຽງນີ້? ບໍ່ມີ. ກິນແລ້ວຫຼືຍັງ? ແກງໜໍ່ໄມ້. ເອີ ແກງໜໍ່ໄມ້ ໃຜໄປຫາ? ໜໍ່ໄມ້ໄພບ້ານ. ເອີ ໜໍ່ໄມ້ໄພບ້ານ ໃກ້ໆນັ້ນແຫຼະເນາະ ໜໍ່ໄມ້ປູກເອງແມ່ນບໍ່? ໂດຍ. ງັດເອົາມາແລ້ວກໍຝານນັ້ນລະ. ຄັກຢູ່ດອກ. ພໍໄດ້ກິນວ່າຊະ. ຍາມນີ້ກໍອາຫານຕາມລະດູການວ່າຊະ. ເຫັດເຜາະມີຫຍັງໄດ້ບໍ່ໄດ້ບໍ່? ເຫັດປວກ. ເຜາະມັນອອກແລ້ວ. ອອກແລ້ວໃດ໋ ເຫັນເຂົາພົດເດີ ແຕ່ເຫັດປວກມັນອອກຫຼາຍ. ອໍ ເຫັດປວກມັນໄດ້ກິນຢູ່ ມັນເຖົ້າແລ້ວ. ເຖົ້າແລ້ວນະ ຕອນມັນຈຸ້ມມັນບໍ່ໄດ້ໄປຫາ. ວາສະໜາໄດ້ຜູ້ເຖົ້າແລ້ວກໍເປັນແນວນີ້. ພໍ ຍາມໃນທາງອ້າຍເພິ່ນມາຖ່າຍຄລິບ ອັນຕອນແລກໆ ຫາເຫັດ ອັນຊວນລາວກິນເຫັດປວກເຖົ້າ ມີແຕ່ນອນ. ເອີ ສົດເດ້ເນາະ ລາວກໍເນາະ ລາວກໍຫານທ້ວງຢູ່ບໍ່? ໄປ ແລ້ວອ້າຍເພິ່ນ ໂອ້ຍ ລາວທ້ວງ. ເອີ ໃຄຢູ່ ຢ້ານລາວບໍ່ຫານທ້ວງ ເຮັດຄອຍສົດເອົາຢູ່ນັ້ນ. ໂຢ ເຫັດປວກເນາະ ມັນກໍເປັນໜອນຫັ້ນລະ ໃຄຢູ່ ວິຕາມິນສູງຢູ່ດອກ ພວກໜອນເຫັດ. ເຫັດປວກມັນເຖົ້າແລ້ວເນາະ ມັນເປື່ອຍແລ້ວ ມັນກໍມີໜອນເນາະ ພໍໂຕມັນຈົມ ພໍແຫ້ງເນາະ. ເອີ ວ່າໄປຫານີ້ໃກ້ບໍ່ ຢູ່ແຖວນີ້ ຫາເຫັດນີ້? ເອີ ແຖວແຄບນີ້ ເອີ ເປັນປ່າເບິດບໍ່ແຖວນີ້? ຫ້ວຍບໍ່? ເອີ ເຫັດມັນມັກອອກແຖວຫ້ວຍໄດ໋ ເຫັດປວກນະ. ຫຼາຍຄົນໄປຫາ ແຕ່ຂ້ອຍກໍຍັງລອງໄປຫາມື້ນັ້ນ ໄດ້ດອກດຽວ ບໍ່ໝານຄືເຂົາດອກ. ໄປຊື່ໆວ່າຊະ ຄັນບໍ່ຫຼາຍແທ້ໆ ບໍ່ ຫຼາຍບໍ່ໄດ້ກິນ. ບໍ່ຫຼາຍບໍ່ໄດ້ກິນ. ຫາເຫັດ. ເອີ ເຮືອນນີ້ກໍເພິ່ນຊ່ວຍໝົດສອງຫຼັງບໍ່? ສອງສາມຫຼັງ. ຮະ ໂອ້ ມີສາມຫຼັງອີກ. ໂອ້ ຫຼາຍຄົນເນາະ ທີມງານບ່າວຕຽງ ແລ້ວກໍບ່າວຫຍັງ ບ່າວລີບໍ່? ອໍ ສອງສາມຄົນ ບ່າວຍາວກໍມາບໍ່? ທີມ ຫຼາຍຄົນຢູ່ເດ້. ເອີ ທີມງານເຂົາເນາະ ໝົດທີມເນາະ ຜູ້ໜຶ່ງຊ່ວຍໜຶ່ງເນາະ. ເອີ ຫັ້ນເດ້ ໄດ້ຍອດເພິ່ນວ່າຫຍັງ ຈັກຄົນ ຫຼາຍຄົນຢູ່ ຈື່ກໍບໍ່ໄດ້ເລີຍ. ອັນຊ່ວງເອົາ ອັນນັ້ນຂ້ອຍເຫັນ ຊ່ວງເອົາຮອດດອກ ແມ່ນຫຍັງຫາ ບ່າວຫຍັງໃຫ້ ລືມແລ້ວ ຄັກອັນນີ້ເນາະ ຮອດດອກ ເອົາຍໍໃຫ້ນະ. ເຫັນແລ່ນປົບຍໍ ໂອ້ ເຂົາວ່າ ບໍ່ທ່ຽງເດ້ເນາະ ພາກັນປົບຍໍ ໂອ້ຍ ຢ້ານ ລາວບໍ່ເຄີຍເຫັນເນາະ. ມີທາງບ່າວຕຽງ ບ່າວລີ ເຂົາຍື່ນໃສ່ມືເຈົ້າກໍແລ່ນແລ້ວລະເນາະ ມີຫຍັງບໍ່ໄດ້. ເບິ່ງແຫຼະ ເຈົ້າກໍບໍ່ຮູ້ອີ່ຫຼີເນາະ ອັນນັ້ນເນາະ. ຢ້ານ ຢ້ານ ບໍ່ເຄີຍກິນບໍ່ໂຕນະ? ເປັນຄືບອງ ບໍ່ເຄີຍກິນ. ບໍ່ເຄີຍກິນເນາະ. ເຈົ້າກໍປົບແລ້ວເນາະ ຍື່ນໃສ່ມື ແມ່ນຫຍັງອັນນີ້ ດຸກດິກ ດຸກດິກ. ເວີຍ ຄັກເນາະ. ຂ້ອຍກໍເບິ່ງຕະຫຼອດໄດ໋. ເຫັນກະໂຕກລົ້ມແດ່ກໍມີ. ເອົ້າ ໂອ້ ຂ້ອຍວ່າ ບໍ່ແລ້ວບັດຄົນເຂດເຮົາວ່າຊັ້ນ. ຫຼາຍຄລິບ ກະໂຕກລົ້ມ ລົ້ມອີ່ຫຼີແລ້ວເນາະ ເນາະ. ປາງງາງແລ້ວແມ່ນວ່າ ສອງເທື່ອອີກ. ໂອ້ ບໍ່ໄດ້ຍໍເລີຍ. ແຕ່ເກົ່າເຮືອນໃສ ຫຼັງນີ້ບໍ່? ແມ່ນ. ອໍ ໄດ້ ເພິ່ນກໍເຮັດເຮືອນໄຟເລີຍເນາະ. ແລ້ວໄປລົ້ມໃນໃສບັດນີ້? ຢູ່ນັ້ນບໍ່? ແມ່ນບໍ່? ນ້ຳມັນ ຍົກອອກນັ້ນ ຫຶມນັ້ນອີກ ຕັດອອກແລ້ວເດ້. ແຕ່ກ່ອນມັນມີບ່ອນຂວາມເດ້ເນາະ ຫົວມັນໄດ້ ຕ້ອງໄດ້ຂວາມຮາວໜຶ່ງ. ໂຍເນາະ ບໍ່ໄດ້ຍໍຊ້ຳ ຫາໃໝ່ບັດນີ້. ບໍ່ ລ້າງຖ້ວຍຊື່. ລ້າງຖ້ວຍຊື່ໆ. ເອົາ ນ້ອງໆເພິ່ນບໍ່ສະບາຍທຸກຄົນເລີຍ. ນີ້ນອນພັກຜ່ອນວ່າຊະ ໄຂ້ເດ້. ອັນນີ້ກັບນັ່ງຢູ່ນີ້ລະ ທັງລູກທັງເຕົ້າວ່າຊະ. ດຽວເຮົາກໍເທື່ອໜ້າຊິມາໃໝ່ທຸກຄົນເດີ. ເທື່ອໜ້າຊິມາໃໝ່. ເອົາ ຊິໄດ້ກັບໄດ້ມື້ນີ້ໄດ໋. ຊິກັບແຫຼະ. ຂອບມົກຂອບໃຈຄືກັນ. ໂດຍ ໂດຍ ໂດຍ. ເມື່ອໜ້າເມື່ອໃດຊິມາຢ້ຽມຢາມໃໝ່. ອັນນີ້ກໍມາຈອບເບິ່ງ ຢ້ານພວກນ້ອງບໍ່ຢູ່ກໍຕ່າງຫາກ ບໍ່ໄດ້ເບີກໍໄດ້ທຸກຄົນເດີ. ອັນນີ້ໄດ້ແລ້ວ ເອົາໄວ້ແລ້ວ ເພິ່ນກໍນອນພັກຜ່ອນ ບໍ່ສະບາຍທຸກຄົນເດີ. ບໍ່ສະບາຍ. ໄຂ້ ບໍ່ມ່ວນໃນກະໂຕແຫຼະ ໄຂ້ນະ. ເອົາ ກັບເດີ ພໍ່ເດີ ບັດນີ້. ເອົາ ກັບບັດນີ້. ເອົາ ທຸກຄົນ ເຮົາກໍຊິໄດ້ກັບບ້ານແລ້ວບັດນີ້ ຫຼືວ່າຊິໄປຕໍ່ທາງໃດກໍເບິ່ງອີກທີໜຶ່ງນະ. ກໍໃຫ້ທຸກຄົນຢູ່ດີມີແຮງທຸກຄົນເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີນະ. ເອົາ ຖືວ່າຈົບຄລິບຊ່ຳນີ້ ບາຍບາຍ.